າຍດີຮອບດຶກພີ່ນ້ອງ ແລ້ວກະແລ້ວວຽກເນາະ ມາເລາະສະຫວັນ ງານສະຫວັນຟັນເຟສເນາະ ມື້ສຸດທ້າຍມື້ນີ້ມາເລາະເນາະ. ອັນນີ້ກໍຢູ່ດ້ານຫຼັງຄວາມມ່ວນຊື່ນ ເວທີບັນເທີງເນາະ ຄົນຫຼາຍໆເນາະ. ນີ້ ຄົນຫຼາຍຂະໜາດບໍ່ນີ້. ໜ້າເວທີເລີຍພີ່ນ້ອງ ຄົນຫຼາຍໆ ໜ້າເວທີເນາະ ໜ້າບັນເທີງເລີຍພີ່ນ້ອງ. ດຽວມາເບິ່ງພາບລວມໆກັນເນາະ. ໂອ້ ຕອນນີ້ກຳລັງຊິຄຶບໆເລີຍເນາະ ສາຍຍົກມືແລ້ວໂຕນີ້ເນາະ ເລີ່ມຊິໄດ້ຊົງ. ນີ້ແມ່ນໂຊນອາຫານປະເທດເພື່ອນບ້ານເຮົາເນາະ. ອາຫານໄທເນາະ ກິນອາຫານແຊບໆ ແລ້ວກະຟັງເພງມ່ວນໆໄປນຳເນາະ ກັບສຽງຕູ້ກະແທກໃຈນະ ສຽງຕູ້ຕຶບໆເລີຍ. ໂຊນອາຫານປະເທດເພື່ອນບ້ານເລີຍເນາະ ຄືອາຫານຈາກປະເທດໄທເນາະ ຂາຍດິບຂາຍດີຂະໜາດເລີຍ. ລາຄາແບບບໍ່ຢາກເປັນມິດຕໍ່ກະເປົາເຮົາປານໃດລາຄາ. ແລ້ວໄປເບິ່ງເນາະ ໂອ້ ລາຄາແບບເຮົາຄົນເງິນໜ້ອຍເນາະ. ເຂົ້າ ອາຫານ 50 ພັນ ໂຕນີ້ ພໍພັງເດີ 50 ເນາະ. ນ້ຳກໍແຊບຫຼາຍເລີຍ. ชิมได้นะคะ ຊິມໄດ້ເພິ່ນວ່າ 70 30 ພັນເດ້ 30 ພັນເດ້. ຊິ ບົວລອຍ ບົວລອຍນ້ຳເດ້ ບົວລອຍນ້ຳ ບົວລອຍເນາະ. ນີ້ເນາະ ຊີ້ນໝູເນາະ ຂາຍເບິດແລ້ວ ເລີ່ມຊິເບິດແລ້ວ ຂາຍດີເດ້. ໝູກອບນີ້ລາຄາແບບບໍ່ຢາກເປັນມິດຕໍ່ກະເປົາປານໃດເນາະ. 2 ຂີດ 2 ຂີດນີ້ 130,000 3 ຂີດ 175,000 5 ຂີດ 275,000 ໝູກອບເດ້. ຄັນຂາໝູເຢຍລະມັນນີ້ 240,000 ກັບ 310,000. ໂອ້ ນີ້ເພິ່ນມີແຕ່ກະເປົາປານໃດວ່າຢູ່. ໂຕນີ້ຄືແຊບ ໂຊນຂະໜົມນະເດີ. ບໍ່ໄດ້ຊິມແຕ່ກ່ອນເນາະ. ແຈກໂຊກບໍ່ ຊິງໂຊກບໍ່ນີ້ເນາະ. ໄຟຕົກ ໄຟຕົກເນາະ ເກີດເຫດສຸກເສີນ ເກີດເຫດສຸກເສີນ ວ່າຈັ່ງໃດ ວ່າຈັ່ງໃດ ເຈົ້າເຮົາ ເຈົ້າເຮົາ ມີແຖມເດີ ມື້ສຸດທ້າຍແລ້ວຕ້ອງມີແຖມ. ນີ້ຂອງແທ້ ນີ້ໂຊນລົດເກົ່າໆ. ໃຈເຢັນໆ ໃຈເຢັນໆ. ນີ້ເຫຼືອຢູ່ທີ່ບ້ານວ່າງບຸກຄົນດຽວເນາະ. ດຽວມາເບິ່ງກັນ ມາເອົາໃຈຊ່ວຍບ້ານວ່າຈະໄດ້ກະທຳມາໄດ້ ມີຄົນຕັ້ງໃຈໄປຂອງທີມງານເຮົາ. ນົກຢູ່ຂ້າງພີ່ຕານະຄັບ. ເນາະ ມາເບິ່ງ ບໍ່ຕ້ອງຮອດປີໜ້າດອກ ບໍ່ຕ້ອງຮອດປີໜ້າດອກ ມີງານອີກກໍເອີ້ນໂລດ. ບໍ່ຫຼິ້ນເກມເລີຍເນາະ ຍັງບໍ່ເຫັນຫຼິ້ນເກມເລີຍ ເນາະ. ບໍ່ແມ່ນເນາະ ສຳລັບໃຜ ເຂົ້າສູ່ເລນອາຫານບ້ານເຮົາເນາະ ມາໂຊນອາຫານບ້ານເຮົາເລີຍເນາະ ຊອຍບັນເທີງເສັ້ນລອງເນາະ ເປີດຕົ້ນຕຳລັບ ເລີ່ມຈຸດຈາກ ຮ້ານ Black Coffee ເນາະ ສາຂາ 2. ທ້າຍນີ້ຄົນແໜ້ນນະ ຕອນຊ່ວງແລງໆເນາະ ດຶກໆນີ້ຄົນກໍເມືອນຳແລ້ວເນາະ. ຕອນນີ້ກໍຄົນກໍເລີ່ມວ່າງຢູ່ ຍ່າງໄປມາສະດວກຢູ່ຕອນນີ້ກໍໄດ້. ຂາຍແວ່ນບໍ່ ເອົາບໍ່? ສິແພງ. ກໍຈະຕິດໜ້າຈໍບໍ່? ຮະ? ລິມບາພີ່ນ້ອງ ຊອຍບັນເທີງໂຊນນີ້ ອາຫານບ້ານເຮົາຕົວນີ້ເນາະ ແມ່ຄ້າຊາວຂາຍປະຈຳສະຫວັນນະເຂດເຮົານີ້ແຫຼະເນາະ. ເຮົາກຳລັງເລາະໄປຈົນຮອດໜ້າລາວຈະເລີນເນາະ ໜ້າໂຮງໜັງລາວຈະເລີນ. ມາຈຸດນີ້ເຮົາຈະເຫັນບຸດຕ່າງໆເນາະ ບຸດທາງໂທລະຄົມເນາະ. ນີ້ແມ່ນຈຸດ ອັນນ່າ ສະມາຄົມຊາວຫວຽດນາມ ນັກຮ້ອງ. ຊອຍນີ້ຍັງບໍ່ໄດ້ເຂົ້າເທື່ອ ຊອຍນີ້ ໄປບໍ່? ລອງເບິ່ງໄປ ບໍ່ໄດ້ເຂົ້າເຄື່ອງຈັກເທື່ອ ຊອຍນີ້. ດຽວຊິມາເຂົ້າຢ້ຽມຊົມຊອຍສະມາຄົມຊາວຫວຽດນາມເນາະ. ແຕ່ວ່າເຂົ້າໄປເບິ່ງ ມີຫຍັງໃນຊອຍຕົວນີ້ເນາະ. ໂອ້ ດອກໄມ້ຕົວນີ້ງາມໆເນາະ ດອກຄູນລະວະນີ້ ດອກໄມ້ແທ້ບໍ່? ດອກໄມ້ຢາງເນາະ. ນີ້ຂອງປະດັບເນາະ. ໂອ້ ເຂົາກູ້ເບິດແລ້ວແຖວນີ້ເນາະ. ໂອ້ຍ ເຂົາກູ້ເບິດແລ້ວເນາະ. ມາຊົມບ່ອນເຄື່ອງທີ່ລະລຶກເນາະ ມາຊື້ກຳໄລຢົກເນາະ ກຳໄລຢົກເສີມດວງເສີມໂຊກເນາະ ເອົາກຳໄລຢົກມາກ່ອນ. ເລາະທົ່ວຕົວແລ້ວພີ່ນ້ອງເນາະ ຍ່າງກັບ ຊື້ຕົວນັ້ນມາຝາກກິນ. ເອົາ ມາ ມື້ອື່ນເຮົາຈະກັບບ້ານແລ້ວ ຢູ່ສະຫວັນນະເຂດ ຝົນຈະບໍ່ຕົກ ເພາະວ່າເຮົາມາ 2 ເດືອນ ຮູ້ສຶກວ່າກັບບ້ານໄປແລ້ວຝົນຕົກທັງ 2 ເດືອນເລີຍ. ກັບເດີ ບັດນີ້ເດີ ຊິກັບເນາະ ລໍກັບເລີຍ. ຟັງເພງ. ເຮົາຢູ່ໜ້າໂບດໃຫຍ່ເນາະ ໂບດວັດຄຣິດເນາະ.